ສະບາຍດີພໍ່ແມ່ພີ່ນ້ອງ ພົບກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫວັນເນາະ. ມື້ນີ້ມາຕໍ່ EP 2 ເນາະ. ນີ້ ຫຼັງຈາກເຮົາໄປຫາຫອຍມາແລ້ວເນາະ ນີ້ ອັນນີ້ຫອຍເຮົາຊິມາໃສ່ຕຳປາເຮົາເນາະ. ເຮົາຕຽມພ້ອມ ເສັ້ນໝາກຫຸ່ງເຮົາກໍພັກໄວ້ແຕ່ເຫິງແລ້ວເນາະ ແລ້ວກໍມີໝູຍໍ ຫອຍ ແລ້ວກໍໜໍ່ໄມ້ ໜໍ່ໄມ້ຖົງເຮົາເຮັດເອງເນາະ ແລະນີ້ ໝາກເລັ່ນ ໝາກນາວ ຂາດບໍ່ໄດ້ຄືໝາກກອກເນາະ ໃສ່ໝາກກອກໃນຕຳ ເວລາຕຳສົ້ມຕຳໂຄດອະລ່ອຍແຊບ ແລ້ວກໍພິກແຫ້ງ ກະທຽມ ນີ້ ເຮົາຕຽມທຸກຢ່າງຮຽບຮ້ອຍ. ມາເດີ ມາກິນຕຳໝາກຫຸ່ງເນາະ ເຮົາຊິຕຳແຊບໆສູ່ກິນ. ມາ ດຽວໄປເບິ່ງວິທີຕຳກັນກ່ອນເນາະ. ຂາດບໍ່ໄດ້ຄືເຂົ້າປຸ້ນ ອັນນີ້ຄືເຂົ້າປຸ້ນ ໄປໃສ່ຕຳປາແຮ່ງແຊບ ຄົບ ມື້ນີ້ຂອງຄົບ. ດຽວໄປເບິ່ງໄປຊົມກັນ. ທຸກຢ່າງເຮົາຕຽມພ້ອມ ມີແຕ່ຕຳຢ່າງດຽວບັດທີນີ້. ສວຍງາມຕາມທ້ອງເລື່ອງ. ດຽວເອົາພິກກະທຽມລົງຄົກກ່ອນ. ອັນນີ້ພິກກະທຽມ ມື້ນີ້ຕຳໃສ່ຄົກໃຫຍ່ເລີຍ ເພາະວ່າເຮົາຊິຕຳເຜັດໆນີ້ເນາະ ໃສ່ພິກເພີ່ມ ເພາະວ່າເມື່ອກີ້ບໍ່ພໍ. ຖ້າບໍ່ເຜັດນີ້ບໍ່ແຊບ ຕຳປານີ້ຕ້ອງເຜັດໆເນາະ. ໃສ່ເກືອລົງໄປ ດຽວເຮົາຊິໄປຕຳ ຕຳເຄື່ອງກ່ອນ. ນີ້ ດຽວເຮົາຊິມາຕຳ ຕຳພິກກະທຽມຂອງເຮົາ. ໃສ່ພິກແຫ້ງມັນຊິຫອມເນາະ ເວລາຕຳໝາກຫຸ່ງ ຕ້ອງຕຳເຜັດໆ ສົ້ມໆ ແຊບແນ່ນອນ. ນີ້ ເຮົາຕຳໝາກພິກ ເຮົາບໍ່ໄດ້ຕຳແຫຼກປານໃດເນາະ ຖ້າຕຳແຫຼກແຮງມັນຊິເຜັດ. ເຮົາຕຳແບບພໍປະມານ ດຽວເຮົາຊິມາປຸງກ່ອນ. ຕັ້ງຍາກ ເພາະວ່າເຮົາຕຳໃສ່ໝໍນ ໝໍນເກົ່າ ຢ້ານມັນດັງ. ນີ້ ເຮົາໃສ່ນ້ຳຕານປີບກ່ອນເລີຍ ອັນດັບແລກ. ໃສ່ຫຼາຍເນາະ ມື້ນີ້ຕຳຫຼາຍແຮງ ແບບສົ້ມໆ ຫວານໆ ຈະໄດ້ນົວໆ. ຕາມດ້ວຍຜົງຊູລົດ 1 ຊ້ອນລົງໄປ ຜົງຊູລົດ 2 ຊ້ອນນະ. ຕາມດ້ວຍນ້ຳປາ ນ້ຳປາ 1 ທັບພີເນາະ ໃສ່ຫຼາຍແດ່ຈັກໜ່ອຍ. ແລ້ວກໍນ້ຳປາຮ້າ 1 ທັບພີ ນ້ຳປາຮ້າ 2 ທັບພີພໍ. ຫອມ ຂະໜາດປຸງແຕ່ເຄື່ອງມັນກໍຫອມແລ້ວ. ແລ້ວກໍເອົາອັນໝາກເລັ່ນລົງ ໝາກເລັ່ນລົງໄປ ຕາມດ້ວຍບັກນາວບີບລົງໄປ. ເອົາໂຕບໍ່ບີບນຳໃສ່ ບີບ ຈວດ ຫອມ ຈວດໃສ່ລົງໄປເລີຍ ຫອມແບບຂັ້ນສຸດ. ຕໍ່ໄປກໍເປັນມະກອກ ມະກອກເຮົາບີບມັນນຸ່ມໆນະ ແລ້ວກໍໃສ່ລົງໄປເລີຍ ໃສ່ສາມລູກຈຸກໆ ວ້າວ ກະເດັນ. ເຮົາຊິໃສ່ເປືອກມັນລູກດຽວເນາະ ທີ່ເຫຼືອເຮົາກໍເອົາອອກ. ໃສ່ຫຼາຍມັນຊິຝາດ. ບີບເອົາແຕ່ນ້ຳ ສ່ວນໃນທີ່ເຫຼືອກໍເອົາອອກນະ. ຂໍອະນຸຍາດໃຊ້ມືເດີ ຫຍິບອອກ ເອົາໄວ້ໜ່ວຍດຽວ. ນີ້ເຮົາປຸງແລ້ວເລີຍເນາະ ເຮົາກໍຊິຍວກໃຫ້ມັນເຂົ້າກັນ ແລ້ວຄ່ອຍເອົາເສັ້ນລົງແລ້ວບັດນີ້. ແຄ່ນີ້ກໍໜ້າກິນແລ້ວ ສີສັນແບບສຸດຍອດເລີຍ. ເວລາເຮົາໃສ່ມະກອກນີ້ ນ້ຳມັນຊິດຳໆ ຫອມເດ້. ຮຽບຮ້ອຍ ດຽວເອົາເສັ້ນລົງບັດນີ້. ໜໍ່ໄມ້ກໍເອົາລົງເລີຍເນາະ. ນີ້ ໃສ່ຢ່າງລະເຄິ່ງ ເພາະວ່າມັນເຕັມຄົກໝູຍໍ. ສ່ວນເສັ້ນເຂົ້າປຸ້ນໃສ່ຕອນເຮົາຍວກແລ້ວຈັ່ງໃສ່ ຈະໄດ້ບໍ່ມົ້ນ. ໃສ່ໝູຍໍລົງໄປເຄິ່ງໜຶ່ງ. ຕາມດ້ວຍຫອຍ. ຫອຍເຮົາບໍ່ຫຼາຍ ໃສ່ເບິດເລີຍ. ນີ້ ພໍດີເຕັມຄົກ. ເຫັນແຄ່ນີ້ກໍເປັນຕາແຊບເລີຍ. ເສັ້ນມະລະກໍ ເຮົາກໍຍວກເຂົ້າກັນເດີ ບັດນີ້ຄ່ອຍໆຕຳ. ຄົກກໍຊິປີ້ນ ເຮົາຮ້ອງດ້ວຍອັນໝອນ ມັນກໍເລີຍແບບປີ້ນໄປປີ້ນມາ. ຄ່ອຍໆຕະລ່ອມຕະລ່ອມມັນເຂົ້າກັນ ຢ້ານມັນເຫ່ຍເນາະ ຕຳແຮງໂພດບໍ່ໄດ້ ລົ້ນຄົກ. ນີ້ ເຜັດແບບຈິດຈາດຂະໜາດເລີຍ ເຜັດແບບສະໃຈເລີຍ. ຖ້າບໍ່ເຜັດກໍບໍ່ແຊບ ຄັນຕຳປານະ ຕ້ອງເຮັດເຜັດໆ. ໂອ້ ສີສັນ ເປັນຕາແຊບຄັກປານຫຍັງ. ນີ້ ເຮົາໃສ່ ຄົນໃຫ້ມັນທົ່ວແລ້ວກໍເຮົາຊິເອົາເສັ້ນເຂົ້າປຸ້ນລົງເດີບັດນີ້. ເຮົາໃສ່ເສັ້ນເຂົ້າປຸ້ນນັ້ນບໍ່ຫຼາຍດອກ ໃສ່ຈັບໜຶ່ງພໍ. ນີ້ ໃສ່ລົງໄປ ຂາດບໍ່ໄດ້ຄືອັນນີ້ ຫອມເປເນາະ. ເວລາຕຳໃສ່ຫອມເປນີ້ຫອມໆ ໃສ່ຫຼາຍໆ ຊອບກິນ ຊິໄດ້ຫອມ ຫອມແບບຂັ້ນສຸດເລີຍ. ນີ້ເຮົາໃສ່ເສັ້ນເຂົ້າປຸ້ນກັບບັກຫອມເປ ແລ້ວກໍໂຄເລກ ໂຄເລກ ໂຄເລກເຂົ້າກັນ. ປິດລະບໍ່ ໝໍ້ໜໍ່ໄມ້ນີ້ ໄຟໄໝ້ໝໍ້ແລ້ວກໍຍັງ ປິດໂລດ ມັນຈືດແລ້ວ. ລືມເລີຍ ຕົ້ມໜໍ່ໄມ້ໄວ້ ໄວ້ແກງມື້ໜ້າ. ນີ້ເຮົາຕະລ່ອມຕະລ່ອມມັນເຂົ້າກັນ. ໜ້າກິນຂະໜາດ ຫອມປານຫຍັງນີ້. ດຽວຊິມເບິ່ງກ່ອນເດີ ບໍ່ພໍດີຫຍັງເຮົາກໍຊິໄດ້ເພີ່ມ. ອະນຸຍາດໃຊ້ມືຈວດເຂົ້າໄປຄຳໃຫຍ່ໆ. ນີ້ເຮົາຕຳແລ້ວຮຽບຮ້ອຍ ເຮົາຊິມາເທໃສ່ຖາດ. ວ່າໝູຍໍເຮົາໃສ່ບໍ່ໄດ້ເບິດເນາະ ເພາະວ່າມັນເຕັມຄົກ. ໜ້າກິນແຮງ. ຕຳບັກຫຸ່ງເຮົານີ້ສຸດຍອດເລີຍ ທັງຫອມທັງແຊບ. ນີ້ ດຽວໄປກິນນຳກັນເດີບັດນີ້. ມາເດີທຸກຄົນ ມາກິນເຂົ້ານຳກັນ ບັກຫຸ່ງແຊບໆ ຕຳບັກຫຸ່ງ. ເອົາຂຶ້ນມາຕັ້ງເທິງ. ມັນຖືກລົມ ບໍ່ຖືກ ລົມເປົ່າຕົວເອງ. ນີ້ກິນເຂົ້າຮ້ອນ ນີ້ເດ້ ພໍດີບໍ່? ແຊບໆ ຕົວເຜັດໄດ໋ ຕຳປາກໍເຜັດຢູ່ແຊບ. ຄຳໃຫຍ່ໆ. ຫອຍຫາມາສົດໆ ມີແຕ່ໝົດເທົ່ານັ້ນແຫຼະ. ໝູຍໍຫວານນະ. ໃສ່ບໍ່ເບິດ ມັນຕ້ອງເຕັມໂຕ. ດຶງ ດຶງ. ອ້າວ ມະນາວຄືບໍ່ບີບໃສ່? ມັນປ່ຽວແລ້ວ. ບໍ່ ໃສ່ໂຊຊື່ໆ. ບໍ່ບີບໃສ່. ມາອີກເລີຍ. ມັນຢູ່ຂ້າງລ່າງ ໃສ່ບໍ່ໄດ້ເຕັມຄົນ ເຕັມຂ້າງລ່າງ ບໍ່ຢາກໃຫ້ຢູ່ຂ້າງລ່າງ. ໂອ້ ແຊບຂະໜາດ ກິນເບິດບໍ່? ຕຳຫຼາຍ ໂອ້ຍ ໃສ່ບໍ່ມັກໝົດ. ເອີ ບໍ່ຫຼາຍ. ກິນເອົາ. ເປັນນະ. ໃສ່ນີ້ ກິນບໍ່ເຄີຍ. ເຜັດ. ລອງກິນເອົາ. ມັນຮ້ອນ ເຂົ້າຮ້ອນ ອັນນີ້ເຜັດ ພໍດີຮ້ອນເຂົ້າຫູເລີຍເນາະ ເຂົ້າຫູເລີຍ ເຜັດແຕ່ແຊບ. ກິນເຂົ້ານະ ແຊບ ເຈົ້າກິນເຂົ້າໃນເຂົ້າຕຳ ແຊບ ເຜັດ ເຜັດແຊບ ບໍ່ ບໍ່ ບໍ່. ໃສ່ໜໍ່ໄມ້ກັບໝູຢໍໃສ່ກັນ. ຄືຫວານແທ້ ກອບ ປະທານຫວານເດ້. ໃສ່ໝາກກອກມັນຊິສົ້ມໆ ຫວານໆ ແຊບ ເຂົ້າກັນ. ນີ້ໝາກກອກ. ໂອ້ຍ ກະເດ້ງດີ ກິນຫຼາຍໂຕເລີຍຫອຍ ກິນຫຼາຍອັນເລີຍຫອຍ ເດ້ງດີ ກິນເລີຍ. ກາງບໍ່?